ໄປແມ່ ນີ້ໆໆ ເຕັມເລີຍ ຮ້ອງຊະນີ້ນີ້ ຮ້ອງຊະກ່ອນ ຄໍຫັກເດີ ເຈົ້າຂຶ້ນກ່ອນ ຮ້ອງຊະນີ້ ເຈົ້າຂຶ້ນກ່ອນ ເຈົ້າຫັ້ນ ຮ້ອງນີ້ກ່ອນ ຮ້ອງນະ ຮ້ອງກ່ອນ ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ມື້ນີ້ກໍເອົາເຂົ້າ ເອົາເຂົ້າຂຶ້ນເລົ້າ ກະສູດອອກມາອີກເຮີ້ຍ ຈັກໜ້ອຍ ສູດໄມ້ນະອອກມາອີກ ເຂົ້າຂຶ້ນເລົ້າພີ່ນ້ອງເອີຍ ສູດຄ້າງນະອອກມາ ໄປ ໄປ ນີ້ ໄປຈັກໜ້ອຍ ອັນນີ້ເຮືອນໄຜ່ເນາະພີ່ນ້ອງ ໄດ້ເລົ້າແລ້ວກໍຍ້າຍເຂົ້າຂຶ້ນເລົ້າ ໜູກໍຫຼາຍຫຼາຍ ປ້າ ເຮືອນຈົນເອນ ໃຫ້ແມ່ເພິ່ນເຮັດໄວ້ ແມ່ມັນງ່າຍ ພໍດີບໍ່ ງັດຂຶ້ນໄປເລີຍ ໃສ່ທອດສອງໂລນະ ບໍ່ ເອົາໃສ່ໂລດ ໃສ່ທອດສອງໂລນີ້ ງັດຂຶ້ນໄປເລີຍ ເຈົ້າ ເອົາ ໄດ້ບໍ່ບັດນີ້ ຍ້າຍຈາກເລົ້ານັ້ນມາໃສ່ເລົ້ານີ້ພີ່ນ້ອງ ບໍ່ແມ່ນເລົ້ານະ ແລ້ວກະເປັນເຮືອນໄຜ່ ກ້ອງກໍບໍ່ແຈ້ງບໍ່ຊັດພີ່ນ້ອງເອີຍ ວ່ານະອັນນັ້ນ ໂອ້ຍ ແລ້ວເຂົາຈະວ່າເອົາລຽນໄວ້ນະ ເຂົາໄປຊີ້ໄປຫຍັງມັນໄດ້ ເພິ່ນໄປຢາກໃຫ້ຍາກໃຫ້ລູກເຂີຍເພິ່ນ ລູກເຂີຍເພິ່ນຊິຮ້າຍເພິ່ນ ໂອ້ ເຕ້ຍ ນ້ອງໂຕຈັກໄດ້ຫຍັງ ເອົາ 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 ໄດ້ ໄດ້ ຈະນັ່ງຫຼິ້ນໄດ້ປະ ເຂົາດຽວກໍແລ້ວນັ້ນ ຢ່າເຮັດອ້າຍ ເຂົ້າ ໝົດນ້ຳນົກແຮງ ໜູ ໜູກັນນະ ລັດມືກ່ອນ ມືເກັບ ຄັນມືບໍ່ເກັບ ໂອ້ຍ ຕາມີແຕ່ຜີໄປຢູ່ເລີຍ ວ່າມັນຢູ່ບໍ່ໄດ້ ມັນງອກໂພດແລ້ວນີ້ ໂອ້ຍ ຢູ່ບໍ່ໄດ້ ມັນຄືກັນ ໃຊ່ລົດໄຖອີກແລ້ວ ພວກຊີ້ເຂົາຊິເບິດ ເຂົາຊອບໜັກເຂົາເບົາເລີຍ ນີ້ຜູ້ນີ້ ເຮົາເຄື່ອນທີ່ຂ້ອຍຫົວໃສ່ 15 ເຈົ້າ ເຈົ້າ ເອົານີ້ ແກ້ເຫື່ອ ເລົ່າໃໝ່ນະ ບັດນີ້ນະ ເລົ່າໃໝ່ ບໍ່ມີຄິວຫຍັງ ເລົ່າຕົ້ມຄັກ ເກຣດໜຶ່ງເລີຍ ມາເດີພີ່ນ້ອງ ກິນຕົ້ມເປັດ ກິນຕົ້ມເປັດເດີພີ່ນ້ອງ ເນື່ອງໃນໂອກາດພໍ່ຍ້າຍເຂົ້າໄປໃສ່ເລົ້າ ປົກກະຕິແລ້ວເຂົ້າຫັ້ນຊິຢູ່ໃນນີ້ ໃນເຮືອນໄຜ່ນີ້ ແລ້ວກະອັນນີ້ຄືເຮືອນໄຜ່ເນາະ ເຮືອນແຕ່ງຢູ່ຄົວກິນ ເຮືອນແຕ່ງຢູ່ຄົວກິນ ແລ້ວກະຕິດກັບບ່ອນໃສ່ເຂົ້າພີ່ນ້ອງ. ບັດນີ້ ລາວກໍຢາກໄດ້ເຫຼົ້າແຕ່ດົນແລ້ວແຫຼະ. ພໍໄດ້ມາແລ້ວກະເຮັດ ເຮັດແລ້ວກະຂຶ້ນ ກໍເລີຍໄດ້ ແລ້ວກໍເອົາເຂົ້າໄປໃສ່ພີ່ນ້ອງ ເພື່ອ ຫຼັກໆກະຢ້ານມັນເກີດອັກຄີໄພ ເພາະວ່າມັນຢູ່ໃນເຮືອນຄົວນີ້ນະພີ່ນ້ອງ. ເວລາເຮົາກໍບໍ່ໄດ້ຮອບຄອບຂະໜາດນັ້ນເນາະ ເພາະວ່າຕາມປ່ອຍຕາມອຳເພີໃຈ ແບບວ່າເຮັດຢູ່ຄົວກິນແລ້ວ ເຮົາກະບໍ່ໄດ້ດັບຟືນດັບໄຟ ເຮົາກະໄປເລີຍ. ບາງເທື່ອກໍອອກນາ ບາງເທື່ອກໍໄປຫຼິ້ນ ຫຼືວ່າອີ່ຫຍັງນະ ເຂົ້າກໍຢູ່ກັບໄຟນະ ເພິ່ນໄດ້ເຫຼົ້າແລ້ວ ພໍດີເອົາລົງເລີຍ. ແລ້ວກະຫາໝູຫາຄູ່ມາລົງ ກໍຕົ້ມເປັດສູ່ເຂົາກິນ. ເພິ່ນຊື້ເປັດນະສາມໂຕ ຊື້ເປັດນຳສ່ຽວສາມໂຕ ແຕ່ຂ້າໂຕດຽວ ໂຕດຽວ ແຕ່ກະຍັງເຫຼືອຢູ່ພີ່ນ້ອງ ຊຸເພິ່ນກະກິນບໍ່ໄດ້ຫຼາຍອະ. ຫຼັກໆເຂົາຊິເນັ້ນເຫຼົ້າຂາວ. ທຳອິດຂ້ອຍຄິດວ່າຊິໄດ້ເຮັດວຽກມື້ນີ້ນະ ຂອງເປັດສາມໂຕເດ້. ຕອນເພິ່ນຍໍເຫຼົ້ານະ ຂ້ອຍກະເປັນພະແນກຄົວ ຄົວເປັດ. ມື້ນີ້ຄິດວ່າເພິ່ນຊິໃຊ້ວ່າຄົວເດີ ເພິ່ນຄົວໂຕດຽວໜຶ່ງ ເພິ່ນກໍເລີຍບໍ່ໄດ້ໃຊ້ເນາະ ຂ້ອຍກໍເລີຍຢູ່ຊື່ໆ ເປັນຜູ້ຊົມທີ່ດີ. ຕອນເພິ່ນຍໍເຫຼົ້ານະກະ ຄົວເປັດກະເພື່ອຊິແລ້ວ ເອີຍ ອັນນີ້ເປັດສາມໂຕແຮ່ງໄດ້ຄົວແລ້ວວ່າ ພັດວ່າບໍ່ໄດ້ຄົວ ຍັງເຫຼືອຢູ່ສອງໂຕ. ບາງເທື່ອເພິ່ນກໍຊິກິນ ບາງເທື່ອເພິ່ນກໍຊິລ້ຽງ ເພາະວ່າມັນເປັນເປັດແມ່. ຂ້ອຍເອງກໍບໍ່ໄດ້ເຮັດຫຍັງດອກຊຸມື້ນີ້ຫາ ຢູ່ລ້າໆ ຢູ່ຊື່ໆ ຫາຍໃຈໄປວັນໆ ຢາກໄປທຳງານກໍບໍ່ໄດ້ໄປ. ເຂົາວ່າຫຼັງສົງການຊິໂທ ອັນນີ້ກໍຫຼັງສົງການຊິເຂົ້າເດືອນ 2 ແລ້ວຍັງບໍ່ໂທ. ແຕ່ເອື້ອຍກັບມາຊ້າເວົ້າວ່າ ເຂົາຍັງບໍ່ທັນໄດ້ຮັບຄົນວ່າ ລໍຊິເຂົ້າເດືອນ 3 ວ່າ ຊິເຂົ້າເດືອນ 3 ແຕ່ກໍຍັງບໍ່ໝັ້ນໃຈວ່າເຂົາຊິໂທເອົາເຮົາບໍ່ ຫຼືເຂົາຊິໂທເອົາຜູ້ອື່ນ. ຢ້ານເບິດເທົ່ານີ້ຂ້ອຍນະ ຢາກໄປຫາເງິນຢູ່. ໂອ້ຍ ລາໃຫ້ໝູ່ອີ່ພໍ່ເປີດຕັດອ້ອຍກ່ອນ. ຕອນນີ້ຊຸເພິ່ນກະເປີດຕັດຢູ່ຄືກັນພີ່ນ້ອງ ແຕ່ລາເອົາຄົນໄປຕັດປະມານ 3 ມື້ 4 ມື້ນີ້ແຫຼະ. ຕອນນີ້ເພິ່ນກຳລັງແບບໃຫ້ເຂົາມາກອງ ແລ້ວກະເອົາຂຶ້ນລົດໄປຂາຍ. ເບິດໂຕນີ້ແຫຼະເພິ່ນຊິເປີດຕັດໃໝ່ແບບຊີ້ນະ. ຂ້ອຍເອງກໍຈັກຊິໄດ້ໄປຫຼືບໍ່. ແຕ່ປີນີ້ມັນຊິແພງກວ່າປີຊຸມຂ້ອຍເຮັດອ້ອຍເນາະ. ປີຊຸມຂ້ອຍເຮັດອ້ອຍນະ ມັດໜຶ່ງນະ 15 ລຳບໍ່ ຫຼື 13 ລຳ ມັດໜຶ່ງໄດ້ 300 ກີບ. ດຽວນີ້ນະ ມັດໜຶ່ງຕໍ່ 1,500 ແມ່ຂ້ອຍວ່າ 50 ມັດກໍໄດ້ 70 ພັນຫວາ. ອັນນີ້ກໍຄິດຢາກໄປວ່າເບິດມື້ຊິບໍ່ໄດ້ບໍ່ 50 ມັດ. ແຕ່ໄປ ອັນທີ່ຈິງກໍຕັດອ້ອຍແຕ່ນ້ອຍຈົນໃຫຍ່ເດີພີ່ນ້ອງ ມີແຕ່ຂ້າອີ່ພໍ່ເຮັດຢາເຮັດອ້ອຍນີ້ແຫຼະ ບໍ່ໄດ້ໄປຕັດ ຫຼືວ່າ ບໍ່ແມ່ນນະ ແຕ່ຂ້າເຮັດຢູທູບ ເຮັດຢູທູບກໍຍັງໄດ້ຕັດຢູ່ອ້ອຍນະ ແຕ່ເພິ່ນຢາເຮັດອ້ອຍນີ້ກໍເລີຍບໍ່ໄດ້ໄປຕັດ. ແຕ່ກີ້ຫາກໍຕັດແຕ່ນ້ອຍຈົນໃຫຍ່ ແມ່ຂ້ອຍເອງກໍໄປຕັດອ້ອຍຮັບຈ້າງ ສົ່ງຊຸມຂ້ອຍຮຽນຈົນຈົບ. ອັນແຕ່ກີ້ນະ ມັດ 200 300 ໄປຕັດໄດ້ມື້ລະ 100 100 ປາຍ. ດຽວນີ້ເພິ່ນບໍ່ທັນແຮງແລ້ວ ເພິ່ນໄປບໍ່ໄດ້ແລ້ວພີ່ນ້ອງເອີຍ. ເງິນທີ່ສົ່ງຮຽນຈົນຈົບຫັ້ນກໍຄືເງິນຕັດອ້ອຍ. ແມ່ໄປຮັບຈ້າງຕັດອ້ອຍເດ້. ມີມື້ໜຶ່ງເນາະ ຕອນຍັງນ້ອຍ ຈື່ໄດ້ວ່າ ກໍເປັນບຸນຂອງພວກເຮົາສາມຄົນແມ່ລູກບໍ່ ຫຼືສອງຄົນແມ່ລູກ ຈຳໄດ້ວ່າ ມີລົດຮຸນໄດເຂົາມາແກ່ເອົາຄົນໄປຕັດອ້ອຍແຕ່ເຊົ້ານະ ເຂົາລົງໄປຄຸ້ມໃຕ້ ຊຸມເຮົາກໍແຕ່ງໂຕອີ່ຫຍັງຮຽບຮ້ອຍນະ ມີແຕ່ລໍລົດມາຮັບ. ບັດລົດມາເຂົາພັດກາຍເລີຍ ເຂົາບໍ່ເອົາຊຸມເຮົາ. ປົກກະຕິຊຸມເຮົາກໍຂຶ້ນໄດ້ແຕ່ລະມື້ນະ ມື້ນັ້ນເຂົາກາຍເລີຍ ເຂົາບໍ່ເອົາ. ບັດໄປຫາ ໄດ້ຍິນຂ່າວວ່າພາລົດຫຼຸດວ່າຊັ້ນ ເກີດອຸບັດຕິເຫດ ພີ່ນ້ອງເອີຍ. ຈັກແມ່ນວ່າບຸນອີ່ຫຼີ ຈັ່ງວ່າ ກະຊັ້ນແຫຼະ ໂອ້ຍ ເງິນຕັດອ້ອຍນະ ຜົວຕົວເອງບໍ່ໄດ້ເຊົາ ບໍ່ໄດ້ພໍ. ຫາກໄປປູກປ່າບິກນຳເຂົາກະ ເຂົາພໍຄົນ ຈະເຮັດຫຍັງ ຂຶ້ນໝາກຂາມ ຂຶ້ນໝາກຂາມກະໄດ້ສອງກະຖັງ ສອງກະຖັງນີ້. ໝາກຂາມຂ້ອຍຂຶ້ນມາແລ້ວ ທັງທີສອງກະຕັ້ງກ້ອງ ຂຶ້ນກະໝາກຂາມມັນບໍ່ດົກພີ່ນ້ອງເອີຍ ໄດ້ມື້ລະຖັງ ຂຶ້ນໄປກະສຽວ ຢ້ານຕົກ ລົມ ເຫັນຂ່າວວ່າຕົກຕົ້ນໄມ້ຕາຍ ຕົກຕົ້ນຂາມຕາຍ. ເອົາລະພີ່ນ້ອງ ເວົ້າຫຼາຍເນາະ. ສຳລັບຄລິບນີ້ກໍຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ໄງ່ເຂົ້າກິນເຫຼົ້າ ບໍ່ມີຫຍັງ ບໍ່ມີວຽກຫຍັງນະ ຢູ່ຊື່ໆ. ຢ່າເວົ້າວ່າຂີ້ຄ້ານເດີພີ່ນ້ອງ ບັດຍາມເຮັດວຽກຂ້ອຍກໍເຮັດ ນັບແຕ່ວ່າຝົນຕົກ ຕົກກ້າ ຂ້ອຍກໍລົງມືລ້ຽງງົວ ຈົນເທົ່າກ່ຽວເຂົ້າແລ້ວ ຂ້ອຍຈັ່ງໄດ້ພັກຜ່ອນ. ຂ້ອຍຫາກໍໄດ້ພັກຊ່ວງແລ້ງນີ້ແຫຼະ ຊ່ວງນາຂ້ອຍກໍບໍ່ໄດ້ຢຸດຄືກັນ ຂ້ອຍກໍເຮັດວຽກຕາກແດດ ໜ້າດຳໜ້າກ້ຳເບິດ.